ອຸປະສັກຜ່ານເຂົ້າມາໃນຊີວິດເຮົາ ມັນເຮັດໃຫ້ເຮົາທັງເປັນຄົນທີ່ເຂັ້ມແຂງໄດ້ໃນເວລານັ້ນ ເຮັດໃຫ້ເຮົາສາມາດສູ້ໄດ້ໃນຂະນະ ຂຶ້ນທີ່ເຮົາຄິດກັບມັນແບບໃດ. ເວົ້າງ່າຍໆ ຄືຄວາມຄິດເຮົາມັນຕ້ອງໃຫຍ່ກວ່າມັນເນາະ. ການເອົາຊະນະອຸປະສັກໄດ້ ມັນກໍເລີ່ມຈາກການສູ້ກັບມັນ. ເຮົາຈະເປັນຄົນແນວໃດ ແຕ່ຄິດວ່າຖ້າເຮົາຜ່ານມັນໄປໄດ້ແລ້ວ ບໍ່ວ່າແຕ່ຄວາມຝັນ ບໍ່ວ່າແຕ່ເປົ້າໝາຍ ມັນກໍຈະເຮັດໃຫ້ເຮົາຜ່ານໄປໄດ້ໄວທີ່ສຸດ. ສະຫຼຸບເປັນຄຳຄົມທີ່ວ່າ ອຸປະສັກຜ່ານເຂົ້າມາໃຫ້ຖືເປັນບົດທົດສອບ ຖ້າຄວາມສຳເລັດຄືຄຳຕອບ ຍິ່ງທົດສອບ ຄຳ